ເຈົ້າຢ່າຊິເຊື່ອມັນເດີເຮີ້ຍ. ມັນຂີ້ຕົວະບັກນີ້ນີ້ ມັນເມົາ ມັນບໍ່ຈັກຖີບດອກ ມັນເວົ້າໄປເລີຍ. ນີ້ ກູມີຫຼັກຖານ ມຶງຖ່າຍກູໄວ້ ກູກໍຖ່າຍມຶງໄວ້ຄືກັນ. ນີ້ແມ່ສ່ຽວເບິ່ງແມ. ປ້າ ອ້າຍຈ້ອຍ ເຈົ້າກໍຊົ່ວປານນັ້ນພຸ້ນຫວາ. ໄປ ອອກໄປ ອອກໄປ ໜີ ໜີ ເອົາເຄື່ອງໄປ ບໍ່ຕ້ອງມາຫຍຸ້ງຂ້ອຍ ໄປ ໄປໃສລະໄປ. ໂອ້ຍ ຂ້ອຍຜິດລຳເທື່ອລຳທີນີ້ ກໍຊິໄລ່ຂ້ອຍໜີຊັ້ນບໍ່ເຮີ້ຍ? ບໍ່ຕ້ອງເວົ້າ ຜົວຊົ່ວໆຄືເຈົ້າຫັ້ນນະ ໜີ. ອ້າຍຈ້ອຍ ເຈົ້າກັບອ້າຍກຸ້ຍໄປໃສມື້ຄືນນີ້ ຄືພາກັນກັບເດິກແທ້? ໂອ້ຍ ຂ້ອຍກໍກິນຢູ່ທາງໜ້າເຮືອນເຮົານີ້ ໃກ້ໆນີ້ແຫຼະເຮີ້ຍ ບໍ່ໄດ້ໄປທາງໃດດອກ ກິນເລັກໆນ້ອຍ ໆ. ແມ່ນບໍ່? ບໍ່ແມ່ນພາກັນໄປຫາຜູ້ສາວບໍ່? ເຈົ້າກໍເວົ້າໄປ ຊິມີຜູ້ແສຜູ້ສາວທາງໃດ? ກໍມີແຕ່ໝູ່ກັນແຫຼະກິນມື້ຄືນນີ້ ຊິມີຜູ້ແສຜູ້ສາວມາແຕ່ທາງໃດ? ຢ່າໃຫ້ຂ້ອຍຮູ້ເດີ ຄັນຮູ້ນີ້ເຈົ້າເຈັບ. ເດ້ ອ້າຍຈ້ອຍ ສ່ຽວເຈົ້າມາຫັ້ນເດ. ເອົ້າ ໝໍນີ້ມາຫຍັງເດ? ວ່າຈັ່ງໃດສ່ຽວ? ສະບາຍດີ ສະບາຍດີ. ເອົ້າ ສະບາຍດີ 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 ສະບາຍດີ. ໄປຈັ່ງໃດມາຈັ່ງໃດ? ໂອ້ຍ ມາຫານີ້ແຫຼະ. ມັນເປັນຈັ່ງໃດ? ເມຍປະ ເມຍໄລ່ໜີ. ເອົ້າ ເປັນຫຍັງແມ່ສ່ຽວຄືໄລ່ໜີພໍ່ກຸ້ຍ? ໂອ້ຍ ເວົ້າມາລະຍາວ. ເອີ ຍາວກໍລອງເວົ້າເບິ່ງ. ໄປເຮັດອີ່ສັງຜິດແມ່ສ່ຽວລາວຈັ່ງໄລ່ໜີ? ແມ່ນ ເວົ້າສູ່ຟັງແດ່ພໍ່ສ່ຽວ. ເອີ ກໍຕັ້ງໃຈມາເລົ່າສູ່ເຈົ້າຟັງນີ້ແຫຼະ. ກໍເລົ່າມາຕິລະພໍ່ກຸ້ຍ. ຄືແນວນີ້ ມື້ຄືນນີ້ ຂ້ອຍກັບໝໍຈ້ອຍໄປກິນເບຍຢູ່ນອກຫັ້ນ. ເອີ ຮູ້ຢູ່ ແລ້ວມັນເປັນຈັ່ງໃດ? ກິນຫັ້ນ ມັນບໍ່ແມ່ນມີແຕ່ຜູ້ຊາຍ ມີຜູ້ສາວນຳ. ບັກກຸ້ຍ ມຶງບໍ່ຕ້ອງຍືກຍັກຈ້ອຍ ກູຊິເລົ່າສູ່ເມຍມຶງຟັງ. ເຈົ້າຢ່າອ້າຍຈ້ອຍ ເວົ້າມາໂລດພໍ່ກຸ້ຍ. ກິນຊື່ໆຍັງບໍ່ແລ້ວເລີຍຫັ້ນ ຕອນກອດຜູ້ສາວຫັ້ນ ມັນເສືອກຖ່າຍຄລິບສົ່ງມາໃຫ້ຂ້ອຍອີກ ບັດກັບເມົາ ລືມລຶບ ເມຍຂ້ອຍເຫັນ. ຈິບຫາຍລະ. ຈັ່ງວ່າເລື່ອງມັນເປັນແນວນີ້ແຫຼະແມ່ສ່ຽວ ເມຍຂ້ອຍກໍເລີຍໄລ່ໜີ. ເຈົ້າຢ່າຊິເຊື່ອມັນເດີເຮີ້ຍ ມັນຂີ້ຕົວະບັກນີ້ນີ້ ມັນເມົາ ມັນບໍ່ຈັກຖີບດອກ ມັນເວົ້າໄປເລີຍ. ນີ້ ກູມີຫຼັກຖານ ມຶງຖ່າຍກູໄວ້ ກູກໍຖ່າຍມຶງໄວ້ຄືກັນ. ນີ້ແມ່ສ່ຽວເບິ່ງແມ. ປ້າ ອ້າຍຈ້ອຍ ເຈົ້າກໍຊົ່ວປານນັ້ນພຸ້ນຫວາ? ເຈົ້າຢ່າໄປເຊື່ອມັນເຮີ້ຍ ໂຕນັ້ນມັນເປັນພາບ AI. AK ອີ່ຫຍັງ? ເຈົ້າໜີໂລດຈາກເຮືອນນີ້ນະ ກັບມາຢ່າໃຫ້ເຫັນໜ້າເດີ. ໂອ້ຍ ໝໍຫ່ານີ້ ມຶງບອກເມຍກູອີ່ສັງ ບັກກະນີ້ ມຶງເປັນບ້າບໍ່? ກູຊິເປັນບ້າອີ່ສັງ? ຂອງເມຍກູໄລ່ໜີຈາກເຮືອນ. ເມຍມຶງໄລ່ມຶງໜີຈາກເຮືອນ ແລ້ວມັນກ່ຽວອີ່ຫຍັງກັບກູ ມຶງຈັ່ງມາບອກເມຍກູນີ້? ສ່ຽວ ມຶງລືມແລ້ວບໍ່ ກູກັບມຶງເຄີຍສາບານກັນຫັ້ນ. ໂຕນັ້ນຫັ້ນກູຈື່ສ່ຽວ ມີສຸກຄວາມເສບ ມີທຸກຄວາມຕ້ານ ຊິບໍ່ຖິ້ມບໍ່ປະກັນ ກູຈື່ດີ ໂຕເຮົາສາບານກັນຫັ້ນສ່ຽວ. ແລ້ວມັນກ່ຽວຫຍັງດຽວນີ້ກັບເລື່ອງໂຕນີ້ນີ້? ກໍນີ້ແຫຼະເຮີ້ຍ ມື້ຄືນກໍກິນນຳກັນເດ ເມົາກໍເມົານຳກັນເດ ເງິນຄ່າເບຍກໍອອກສ່ຳກັນເດ. ກໍເຂົ້າໃຈວ່າກິນກໍກິນນຳກັນ ເມົາກໍເມົານຳກັນ ເງິນຄ່າເບຍກໍອອກຊ່ອຍກັນ ແລ້ວມັນເປັນຫຍັງ ມຶງຄືມາບອກເມຍກູເລື່ອງຜູ້ສາວນີ້ນະ? ໂຕກິນນີ້ເຮົາມີຄວາມສຸກນຳກັນເນາະສ່ຽວເນາະ. ບັດຕອນນີ້ເມຍກູໄລ່ກູໜີ ກູມີຄວາມທຸກໄດ໋ສ່ຽວ. ຄັນກູທຸກ ມຶງກໍທຸກຄືກັນ. ອ້າວ ໝໍຫ່ານີ້ເພິ່ນວ່າຈັ່ງຊັ້ນ. ກໍແມ່ນຕົວວ່າ ຕອນກິນກໍກິນນຳກັນເດ ມ່ວນນຳກັນເດ. ໄປ ໄປເກັບເຄື່ອງຊ່ອຍກູ. ໂອ້ ຊ່ວຍກໍໃຫ້ກູຊ່ວຍນຳເນາະມຶງນີ້ ໂພດ.